ທີ່ບໍ່ໄດ້ແຊັດ ບໍ່ໄດ້ຄຸຍກັນກັບຜູ້ທີ່ເຄີຍຮູ້ສຶກດີນຳນີ້ ດົນແລ້ວບໍ່ນ້ອງ? ຕອນນັ້ນນີ້ລົມຄົນມີອາຍຸບໍ່ນ້ອງ ຫຼືວ່າລົມຄົນລຸ້ນລາວຄາວດຽວ? ເຈົ້າ ສະບາຍດີຜູ້ທີ່ຕິດຕາມ ແລະ ຮັບຊົມບ່າວເສີທຸກໆທ່ານ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເສີ Channel ອີກຄືເກົ່າຄືເດີມ. ມື້ນີ້ກະໄດ້ເນາະ ກະຊິໄດ້ພາ FC ມາໂອ້ມາລົມກັບສາວໂສດ ເປີດໃຈຫາຄົນຄຸຍ ທີ່ວ່າຄືນ້ອງຄົນນີ້ເພິ່ນກໍເຄີຍເປີດໃຈມາແລ້ວພີ່ນ້ອງເນາະ ແຕ່ກະຊິມາເປີດໃຈອີກເທື່ອໃໝ່ ກໍບໍ່ຮູ້ວ່າເພິ່ນອົກຫັກບໍ່ ຫຼືວ່າບໍ່ມີຄົນຄຸຍມາຈັກເທື່ອບໍ່. ຈັ່ງໃດກໍຊິໄດ້ຖາມໃຫ້ FC ໄດ້ຮັບຮູ້ໄປພ້ອມໆກັນກັບບັນຍາກາດຄຶ້ມໆຝົນແບບນີ້ເນາະ. ໂດຍ ນີ້ກໍບ່າວເສີກໍພາ FC ມາລົມສາວໂສດໜ້າຕາດີ ພ້ອມກັບສາຍຝົນຝອຍໆ ພີ່ນ້ອງເອີຍ. ກໍຄືທາງນ້ອງໃບເພິ່ນກໍເຄີຍຖ່າຍຄລິບມາແລ້ວ ເຄີຍເປີດໃຈມາແລ້ວນ້ອງເນາະ. ໂດຍ ກໍຄືຕອນນັ້ນກໍມາມື້ນີ້ກໍໄດ້ແລ້ວບໍ່ຈັກ 4-5 ເດືອນກວ່າບໍ່? ກວ່າແລ້ວ ກວ່າແລ້ວເນາະ. ໂດຍ ຄືມື້ນີ້ນີ້ອອກມາເປີດໃຈ ຫຼືວ່າອັບເດດ ຫຼືແບບໃດ? ອັບເດດ ອັບເດດເນາະ. ຄືຕອນນັ້ນນີ້ກໍເປີດໃຈຄັ້ງແລກ ເປີດໃຈທຳອິດ ກໍມີຄົນຄຸຍແລ້ວບໍ່ ຄືແບບໃດ? ໂດຍ ກໍມີລົມໆຢູ່. ໂດຍ ໂດຍ ໂດຍ. ເອົາຊະ ສະບາຍດີຊະເນາະ. ສະບາຍດີ. ຖ້າຫາກວ່າບ່າວເສີຖາມອັນໃດຜິດພາດກໍຂໍອະໄພນຳພີ່ນ້ອງເອີຍ. ຢາກມາອັບເດດຄືນ້ອງວ່າຫັ້ນແຫຼະ ຄືຕອນນັ້ນນີ້ມີບໍ່ ຄືແບບໃດ? ຕອນນັ້ນມີແຊັດລົມກັນຢູ່. ໂອ້ ຕອນນັ້ນກໍມີແຊັດ ມີລົມ ມີຄຸຍຢູ່. ໂດຍ ຕອນທີ່ວ່າເປີດໃຈໃໝ່ໆ. ໂດຍ ໂອ້ ຕອນນີ້ເດຊະ? ຕອນນີ້ໂສດ. ໂສດສະໜິດເລີຍບໍ່ ຄືແບບໃດ? ໂດຍ ໂສດສະໜິດ. ໂສດສະໜິດເລີຍ. ໂດຍ ຄືຕອນນັ້ນ ຄືຊຸມອ້າຍມາສຳພາດນີ້ກະຫາກະມາແຕ່ຝັ່ງໄທ. ໂດຍ ຕັ້ງແຕ່ພຸ້ນແລ້ວກະບໍ່ໄດ້ໄປເລີຍບໍ່ ຄືແບບໃດ? ໂດຍ ບໍ່ໄດ້ໄປ. ໂອ້ ບໍ່ແມ່ນມີຜູ້ບ່າວທາງບ້ານບໍ່ ຈຶ່ງບໍ່ໄດ້ໄປ ຄືແບບໃດ? ບໍ່ໄດ້ມີ. ໂອ້ ແຕ່ວ່າຢາກຢູ່ບ້ານ. ບໍ່ໄດ້ມີຜູ້ບ່າວທາງບ້ານໃຫ້ຄິດຮອດດອກເນາະ. ໂດຍ ຢູ່ໄປຫານັກຢູ່ບ້ານມາພັກຜ່ອນ. ໂດຍ ໂອ້ ຄືຕອນນັ້ນມີຄຸຍໆຢູ່ນີ້ ແຊັດຫາກັນຢູ່ນີ້ ເປັນຄົນທາງໃດເນາະ? ເປັນຄົນຝັ່ງໄທ. ໂອ້ ເປັນຄົນຝັ່ງໄທ. ໂດຍ ໂອ້ ຕອນລົມຕອນຄຸຍກັນນີ້ ເພິ່ນກະເຄີຍມາຫາບໍ່? ຍັງບໍ່ເຄີຍມາຫາ. ຮູ້ຈັກກັນທາງໂທລະສັບຊື່ໆ. ໂດຍ ໂອ້ ຕອນຄຸຍຕອນລົມກໍວິດີໂອຄໍກັນທຳມະດາ. ໂດຍ ຕອນນີ້ເດຊະ ຄືວ່າໂສດ ເປັນແນວໃດ? ຕອນນີ້ໂສດ ເພາະວ່າເພິ່ນກໍຄືງຽບໄປ ແລ້ວກໍເລີຍບໍ່ໄດ້ຕິດຕໍ່ກັນ. ໂອ້ ແຕ່ວ່າເພິ່ນງຽບບໍ່ ຄືນ້ອງງຽບ ຄືແນວໃດ? ເພິ່ນງຽບ. ເພິ່ນງຽບ. ໂດຍ ໂອ້ ໂດຍທີ່ວ່າບໍ່ຈັກສາເຫດ. ໂດຍ ເພິ່ນງຽບຍ້ອນເຫດຜົນອັນໃດ? ໂດຍ ໂອ້ ທີ່ບໍ່ໄດ້ແຊັດ ບໍ່ໄດ້ຄຸຍກັນກັບຜູ້ທີ່ເຄີຍຮູ້ສຶກດີນຳນີ້ ດົນແລ້ວບໍ່ນ້ອງ? ດົນແລ້ວ ໄດ້ຫຼາຍເດືອນແລ້ວ. ໂອ້ ຖືວ່າໂສດມາໄດ້ຫຼາຍເດືອນແລ້ວ. ໂດຍ ໂອ້ ນີ້ກໍເລີຍມາອັບເດດຖາມຂ່າວໆກັນອີກເທື່ອໜຶ່ງເນາະ. ໂດຍ ຖ້າວ່າມີຜູ້ໃໝ່ສົນໃຈຢາກໂອ້ຢາກລົມຢາກຄຸຍນີ້ເດຊະ ຖ້າເປັນຄົນຝັ່ງໄທສົມມຸດ ນ້ອງກໍຊິຄຸຍບໍ່? ໂດຍ ຄຸຍ. ຄຸຍເນາະ. ໂດຍ ຢ້ານວ່າເຈີ ຢ້ານວ່າຄິດ ຢ້ານເຈີບັນຫາແບບເກົ່າແລ້ວບໍ່ຢາກລົມບໍ່ຢາກຄຸຍກັບເພິ່ນຫັ້ນນະ. ບໍ່ ຄຸຍໄດ້ລົມໄດ້. ໂອ້ ເຂົ້າມາຄຸຍມາລົມເບິ່ງ. ຄືວ່າແຫຼະ ຄົນເຮົາມັນກະຄິດບໍ່ຄືກັນດອກເນາະ. ໂດຍ ຕອນນັ້ນນີ້ລົມຄົນມີອາຍຸບໍ່ນ້ອງ ຫຼືວ່າລົມຄົນລຸ້ນລາວຄາວດຽວ? ເພິ່ນກໍອາຍຸຫຼາຍກວ່ານ້ອງຫຼາຍປີຢູ່. ໂອ້ ຖືວ່າເປັນຄົນລຸ້ນໃຫຍ່. ໂດຍ ຄືຜູ້ທີ່ຄຸຍຫວ່າງໃດນີ້ ຖ້າເພິ່ນຈິງໃຈຈິງຈັງນຳນີ້ ຖ້ານ້ອງກະເອົາເພິ່ນໄດ້ບໍ່? ໂດຍ ເອົາໄດ້. ແຕ່ວ່າຄາແຕ່ວ່າເພິ່ນຄືຊິບໍ່ມີຄວາມພ້ອມ ເພິ່ນຈຶ່ງງຽບເນາະ. ໂດຍ ເພິ່ນອາດຊິບໍ່ຈິງໃຈ. ໂອ້ ງຽບບັດນີ້ເນາະ. ຕັ້ງແຕ່ພຸ້ນມາແລ້ວກໍບໍ່ມີ FC ທາງໃດໂທມາທັກມາຄຸຍເລີຍບໍ່ທາງນ້ອງ? ກໍມີຢູ່ ເພິ່ນແຊັດເພິ່ນຫຍັງມາ ແຕ່ວ່າບໍ່ໄດ້ແບບວ່າຄືຊິຈິງໃຈຫັ້ນນະ. ໂອ້ ມີແຕ່ແຊັດລົມທຳມະດາ ບໍ່ໄດ້ແບບວ່າຢາກເປັນແຟນ ຢາກເປັນຫັ້ນເປັນນີ້ ກໍຍັງບໍ່ມີ. ໂອ້ ແບບທັກມາສ້າງຄວາມລຶ້ງເຄີຍທຳມະດາ. ໂດຍ. ໂອ້ ແບບສົມມຸດທີ່ວ່າແຊັດເຂົ້າມາແລ້ວຢາກເປັນຟົງເປັນແຟນນີ້ຍັງບໍ່ມີ. ໂດຍ. ບັດນີ້ອາດຈະມີເນາະນ້ອງ. ໂດຍ. ຄືນ້ອງມາອັບເດດເທື່ອນີ້ ມີຄົນສົນໃຈເດ້ຊະນ້ອງ ເພິ່ນພ້ອມທີ່ຈະສະຫຼະຄວາມໂສດນຳນີ້ ນ້ອງນີ້ຈະວ່າແນວໃດ? ດີ. ກະຢາກໃຫ້ເພິ່ນລອງເຂົ້າມາໂອ້ມາລົມເບິ່ງວ່າເປັນແນວໃດ ຖືກໃຈຢູ່ບໍ່ນ້ອງ ຫຼືວ່າຄວາມຮູ້ສຶກມັນຕົງກັນຢູ່ບໍ່? ໂອ້ ກໍສຶກສາເບິ່ງກ່ອນ. ໂດຍ. ຄືວ່າ ຄືນ້ອງເປັນຜູ້ທີ່ວ່າໜ້າຕາດີ ຕອນເປີດໃຈຄັ້ງແລກເດ້ ອາດຈະມີຫຼາຍຄົນທັກເຂົ້າມາເນາະ. ໂດຍ. ແຕ່ກໍຕອນນັ້ນກໍເລືອກລົງຄົນດຽວ. ໂດຍ. ກໍເປັນ FC ທາງຝັ່ງໄທ ເພິ່ນບໍ່ໄດ້ເຄີຍນັດວ່າຈະມາຫາມາຫຍັງບໍ່ ຕອນຄຸຍກັນ? ເພິ່ນນະເຄີຍເວົ້າ ແຕ່ເພິ່ນບໍ່ມາ ເພິ່ນມີແຕ່ແບບວ່າ ຢາກເມືອຫາ ຢາກໄປຫຼິ້ນນຳ ແຕ່ວ່າເພິ່ນບໍ່ໄດ້ມາ. ໂອ້ ເພິ່ນກໍເຄີຍເວົ້າຢູ່ວ່າຢາກໄປຫຼິ້ນ ຢາກມາຫາຢູ່ເນາະ. ໂດຍ. ແຕ່ກໍຍັງບໍ່ທັນມາ. ໂດຍ. ງຽບໄປກ່ອນ. ໂດຍ. ໂອ້ ໂດຍ ໂດຍ ໂດຍ. ນີ້ກໍອັບເດດທາງນ້ອງໃບເພິ່ນ ທີ່ເພິ່ນກໍເຄີຍມີແຟນທາງຝັ່ງໄທເນາະນ້ອງ ແຕ່ກໍບໍ່ສົມຫວັງພີ່ນ້ອງເອີຍ. ຄືນ້ອງເພິ່ນກໍ ຄືຕອນນີ້ຖ້າມີຄົນທີ່ຈິງໃຈຈິງຈັງ ກໍພ້ອມທີ່ຈະສຶກສາເນາະນ້ອງ. ໂດຍ. ຖ້າວ່າລົມແລ້ວເຂົ້າອົກເຂົ້າໃຈກັນ ກໍອາດຈະຕັດສິນໃຈ. ທາງນ້ອງນີ້ເປັນລູກສາວກົກບໍ່ ຄືລູກສາວຫຼ້ານ້ອງ? ເປັນລູກສາວກົກ. ເປັນລູກສາວກົກ. ມີນ້ອງບໍ່? ມີນ້ອງສາວສອງຄົນ. ໂອ້ ຖ້າວ່າມີຄົນທາງໄກລົມນີ້ນະ ເພິ່ນຮັກເພິ່ນມັກເພິ່ນຢາກໄດ້ອີ່ຫຼີ ໃຫ້ໄປຢູ່ນຳນີ້ເດ້ຊະນ້ອງ? ໄປໄດ້. ໄປໄດ້ເນາະ. ໂດຍ. ໂອ້ ບໍ່ມີບັນຫາ. ສຳຄັນລະຄືຕ້ອງຮັກແພງດູແລໄດ້. ໂດຍ. ຄືຕອນນັ້ນ FC ທາງຝັ່ງລາວເຮົາກໍມີບໍ່ ຜູ້ມາຄຸຍມາລົມ? ມີ ເພິ່ນທັກທາຍເຂົ້າມາຫຼິ້ນມາຫຍັງນຳ ມີ. ໂອ້ ແຕ່ແບບວ່າຍັງບໍ່ໄດ້ແບບເປັນແຟນເປັນຫຍັງ ຍັງບໍ່ມີ. ໂອ້ ຄືນ້ອງເປັນບຸກຄົນທີ່ວ່າໜ້າຕາດີ ຖ້າວ່າຊິໂສດເນາະ? ໂສດອີ່ຫຼີ. ໂສດອີ່ຫຼີຕອນນີ້ເນາະ. ໂດຍ. ຄືຢູ່ຝັ່ງລາວ ບ້ານໃກ້ເຮືອນຄຽງແຖວເຮົາໃນບ້ານເຮົານີ້ກໍບໍ່ມີຜູ້ບ່າວທັກມາລົມມາຄຸຍເນາະ? ບໍ່ມີ ເພາະວ່ານ້ອງບໍ່ຄ່ອຍມັກຄົນຢູ່ໃກ້ ເປັນຄົນແບບລົມແຕ່ຄົນທາງໄກ ແຕ່ຖ້າລົມ ໂອ້ ຄົນແບບວ່າບ້ານດຽວກັນນີ້ບໍ່ລົມເລີຍເນາະ? ໂດຍ. ມັກລົມຄົນທາງໄກ. ໂດຍ. ຄືຕອນນັ້ນທີ່ນ້ອງເປີດໃຈຄັ້ງແລກ ອາຍຸກະລົມໄດ້ ກະສ້າງຄອບຄົວນຳໄດ້ເທົ່າໃດວະນ້ອງ ເວົ້າຕອນ ອາຍຸໃຫ້ໃຫຍ່ກວ່າ. ໃຫຍ່ກວ່າ. ໂດຍ. ໂອ້ ປັດຈຸບັນນີ້ນ້ອງເທົ່າໃດວະ ປັດຈຸບັນ? ອາຍຸນ້ອງ 25 ປີ. 25 ປີ ຕ້ອງແມ່ນ 26 ຂຶ້ນເມືອ. 26 30 ກໍໄດ້. ໂອ້ 50 ກໍໄດ້. ສຳຄັນລະຄືຄຸຍແລ້ວຕ້ອງເຂົ້າໃຈກັນ. ໂດຍ. ຄືຕອນນັ້ນໄປຢູ່ໄທດົນບໍ່ ຕອນທີ່ມາຢູ່ບ້ານ? ໄປຢູ່ໄທກະປະມານ 3 ປີ. ໂອ້ ໄປຫຼາຍເທື່ອບໍ່ ຫຼືວ່າແບບໃດ? ໄປຫຼາຍເທື່ອ ແຕ່ວ່າແບບວ່າບໍ່ໄດ້ຢູ່ຕະຫຼອດຫັ້ນນະ ກັບໄປກັບມາ. ໂອ້ ກັບໄປກັບມາ. ຄິດຮອດບ້ານແລ້ວກໍມາ ມາແລ້ວກໍລົງໄປ. ແຕ່ບັດນີ້ເດ ສາມີແຜນວ່າຊິໄປຢູ່ບໍ່ ຄືໄປ? ຕອນນີ້ຍັງຢາກຢູ່ບ້ານຢູ່ ຢາກເຮັດ ມັນກໍຊິຮອດຊ່ວງຍາມເຮັດໄຮ່ເຮັດນາແລ້ວເດ້. ໂອ້ ຄືວ່າຢູ່ຊ່ວຍວຽກພໍ່ແມ່ສາກ່ອນ. ໂດຍ. ເຮັດນາ ຖ້າວ່າມີໜຸ່ມໄທເພິ່ນຢາກໄດ້ໃຫ້ໄປຢູ່ນຳ ໄປໄດ້ບໍ່ນີ້ເນາະ? ໄປໄດ້ ຖ້າລົມກັນແລ້ວ ເຂົ້າໃຈກັນ ມັກຮັກກັນທັງສອງຝ່າຍ. ໂອ້ ອັນນີ້ບໍ່ເສີດຂໍຖາມໄວ້ເນາະ ຖ້າເປັນໜຸ່ມໄທ ຫຼືວ່າໜຸ່ມທາງໄກນີ້ນະ ເພິ່ນຮັກເພິ່ນມັກນີ້ນະ ບັດທາງພໍ່ແມ່ນ້ອງນີ້ຊະ ເພິ່ນບໍ່ຫ້າມບໍ່ ແບບ ໂອ້ ແມ່ນຄົນລາວ ແມ່ນຫຍັງຈັ່ງຊີ້? ພໍ່ແມ່ເພິ່ນບໍ່ຫ້າມ ແລ້ວແຕ່ລູກເລີຍ. ໂອ້. ອ້ ພໍ່ແມ່ນີ້ເພິ່ນບໍ່ຫ້າມ. ໂດຍ. ຄືວ່ານ້ອງຮັກຜູ້ໃດເພິ່ນກໍຮັກນຳ. ໂດຍ. ຢ້ານ ໂອ້ ບໍ່ແມ່ນຄົນລາວຄືກັນແຫຼະ ບໍ່ໃຫ້ນ້ອງລົມໄປຊີ້ນະ. ບໍ່ ບໍ່ກ່ຽວເນາະ. ໂດຍ. ຖ້າວ່ານ້ອງຕັດສິນໃຈເພິ່ນກໍເຫັນດີນຳ. ໂດຍ. ຄືນ້ອງຄົບຜູ້ກີ້ນີ້ເດ້ຊະ ພໍ່ແມ່ເພິ່ນກໍຮູ້ຈັກນຳບໍ່? ພໍ່ແມ່ເພິ່ນກໍມີຖາມ ເພິ່ນກໍຮູ້ຢູ່ວ່າເຮົາໂອ້ເຮົາລົມກັບເພິ່ນ. ໂອ້ ຄົນທີ່ນ້ອງລົມກ່ອນນັ້ນ ພໍ່ແມ່ເພິ່ນກໍຮູ້ຢູ່ເນາະ. ໂດຍ. ແຕ່ກໍຄືວ່າເຮົາກໍບໍ່ຢາກໃຫ້ຊັດເຈນ ເພາະວ່າເພິ່ນກໍຍັງບໍ່ທັນໄດ້ວ່າຊັດເຈນນຳເຮົາ. ແມ່ນ. ຫວັງວ່າເທື່ອນີ້ອາດຈະມີຜູ້ທີ່ຈິງໃຈຈິງຈັງນຳ. ໂດຍ. ທາງນ້ອງນີ້ເວົ້າແທ້ເນາະ ໂສດນີ້ເນາະ. ໂດຍ ໂສດ. ຢ້ານ ໂອ້ ເວົ້າອອກຄລິບອີ່ສັງຊື່ໆຫັ້ນນະ. ບໍ່ ໂສດ. ຜູ້ບ່າວບ້ານດຽວກັນນີ້ ເພິ່ນບໍ່ໄດ້ມີຜູ້ທັກທາຍວ່າຊະ? ບໍ່ມີໃດ ເພາະວ່າຢູ່ບ້ານນີ້ເຮົາກະເຫັນ ເຮົາກະຮູ້ເນາະ ມັນກະເລີຍແບບວ່າຮັກແພງກັນແບບພີ່ແບບນ້ອງ ບໍ່ຄ່ອຍໄດ້ຄິດແບບຢ່າງອື່ນຫັ້ນນະ. ຫຼືວ່າເຫັນສາວໃບໜ້າຕາດີແລ້ວບໍ່ກ້າລົມໄປຊີ້ບໍ່ ຄົນບ້ານດຽວກັນ? ບໍ່. ຄືວ່າບໍ່ມີເນາະ ຄືວ່າແບບສະເປັກເດຊະນ້ອງ ຊິຂໍຖາມຄືນອີກ. ສະເປັກ ແບບໃດກໍໄດ້ ມີແຕ່ແບບວ່າເວົ້າເຂົ້າໃຈກັນ ຮັກແພງກັນ ມັນກະໄປກັນໄດ້ເລີຍຫັ້ນນະ ຄວາມຮູ້ສຶກຕົງກັນ. ໂອ້ ສຳຄັນລະຄວາມຮູ້ສຶກຕົງກັນ. ໂດຍ. ສະເປັກນີ້ແບບໃດກໍໄດ້. ໂດຍ. ສຳຄັນລະຄືມີຜູ້ມີອາຍຸຫຼາຍກວ່າ. ໂດຍ. ເປັນຜູ້ນຳເຮົາໄດ້. ໂດຍ. ເນາະ ກໍລອງທັກທາຍເຂົ້າມາທາງສາວໃບລອງເບິ່ງ. ຄືຊ່ອງທາງຕິດຕໍ່ນີ້ ນ້ອງແຈກຫຍັງແດ່ນ້ອງ? ມີເຟສກັບລາຍ. ໂອ້ ມີເຟສກັບລາຍ ໂດຍ ແຈກເບິດເລີຍ. ໂດຍ. ຖ້າວ່າ FC ເພິ່ນຫຼິ້ນແຕ່ລາຍກໍແຈກລາຍໃຫ້, ຖ້າຫຼິ້ນເຟສກໍແຈກເຟສໃຫ້. ຂໍຢ່າງດຽວຄືຄົນຈິງໃຈ. ໂດຍ. ຄືລົມທີ່ຜ່ານມາເພິ່ນກໍເຄີຍນັດໃຫ້ໄປຫາໄປຫຍັງຢູ່ບໍ່? ແຖວ ຍັງບໍ່ເຄີຍແຫຼະ. ໂອ້ ບໍ່ເຄີຍເນາະ. ໂດຍ. ມີແຕ່ລົມກັນທຳມະດາ ວິດີໂອຄໍຫາກັນທຳມະດາ. ໂດຍ. ຄືຕອນນັ້ນໄປຢູ່ທາງຝັ່ງໄທ ໄປທຳງານກໍບໍ່ມີຄົນສົນໃຈວ່າຊັ້ນເນາະ? ບໍ່ມີ ເພາະວ່າບໍ່ໄດ້ຄ່ອຍສົນໃຈເລື່ອງແບບວ່າຜູ້ບ່າວ ຫຼືວ່າອີ່ຫຍັງ ເຮົາສົນໃຈແຕ່ເລື່ອງງານຢ່າງດຽວ ມີແຕ່ຕັ້ງໃຈເຮັດວຽກ. ເຮັດວຽກຫາເງິນຢ່າງດຽວ. ໂດຍ. ໂອ້ ຄືນ້ອງມາຢູ່ບ້ານດົນແບບຊີ້ນີ້ ປັດຈຸບັນເຮັດອາຊີບຫຍັງຊະນ້ອງ? ບໍ່ໄດ້ເຮັດອາຊີບຫຍັງ ມີແຕ່ເຮັດວຽກເຮືອນວຽກຊານ. ໂອ້ ຖືວ່າມາພັກຜ່ອນແລ້ວເຮົາກໍມີແຕ່ດຳໄຮ່ໄຖນາແລ້ວ ແລ້ວກໍດູເຮືອນທຳມະດາ. ໂດຍ. ໂອ້ ເຫັນວ່າປູກຜັກປູກຫຍັງຂາຍ? ກໍມີປູກຜັກ ແຕ່ວ່າບໍ່ໄດ້ຂາຍ ປູກກິນນະ. ໂອ້ ປູກກິນນຳຄອບນຳຄົວເຮືອນຊານເຮົານີ້ເນາະ. ໂດຍ. ແຕ່ກໍບໍ່ແມ່ນມາປູກຫາລາຍໄດ້ເປັນເສດຖະກິດ. ໂດຍ. ຄືເຮັດໄຮ່ເຮັດນານີ້ກໍໄດ້ເຂົ້າຫຼາຍແລ້ວແຕ່ລະປີເນາະ? ໄດ້ຢູ່ ແຕ່ວ່າບໍ່ຮອດ 100. ໂອ້ ສະແດງວ່າຖ້າມີຄົນຄຸຍເຂົ້າໃຈກັນເລີຍ ຕ້ອງເອົາມາໄຖນານຳແລ້ວນີ້. ດີເລີຍ ຕ້ອງການ ແຮງບໍ່ມີໃຜເລີຍນີ້ນະ ມີແຕ່ພໍ່. ໂອ້ ມີແຕ່ພໍ່. ໂດຍ. ຄືນ້ອງກໍມີນ້ອງສາວເບິດ? ມີນ້ອງສາວກໍບໍ່ໄດ້ຢູ່ເຮືອນ. ໂອ້. ຜູ້ໜຶ່ງກໍຢູ່ໄທ. ມີນ້ອງ ແຕ່ນ້ອງບໍ່ໄດ້ຢູ່ເຮືອນ ມີແຕ່ພໍ່ເປັນຜູ້ທີ່ວ່າ ໂດຍ ຂ້ານາໄຖນາ. ໂດຍ. ຖ້າວ່າເຈີຄົນທີ່ຈິງໃຈໄວໆ ກໍອາດຈະໄດ້ມາຊ່ວຍ. ໂດຍ. ແລ້ວກໍມາລຸ້ນນຳກັນພີ່ນ້ອງເອີຍເນາະ ໃຜຊິເປັນຜູ້ໂຊກດີ ໃຜຊິມາເປັນເຈົ້າຂອງຫົວໃຈສາວໃບ ພີ່ນ້ອງເອີຍ. ຕອນນີ້ມັນກໍໂສດສະໜິດ ໂສດ 100% ນັ້ນແຫຼະພີ່ນ້ອງເອີຍເນາະ. ຖ້າຜູ້ໃດສົນໃຈໃນຕົວນ້ອງເພິ່ນ ຢາກສຶກສາວ່ານິໄສຊິປັບເຂົ້າກັນໄດ້ບໍ່ ຊິຄຸຍກັນໄປໄດ້ບໍ່ ກໍລອງທັກເຂົ້າມາພີ່ນ້ອງເອີຍເນາະ. ບໍ່ເສີດກໍຊິໄດ້ແຈກເຟສ ແຈກລາຍຂອງນ້ອງເພິ່ນໃຫ້ ກໍລອງທັກທາຍ ລອງແອັດມາເປັນເພື່ອນກັບນ້ອງເພິ່ນເນາະນ້ອງ. ໂດຍ. ຄືສະດວກຄຸຍລົມໂທລະສັບຊ່ວງໃດຊະນ້ອງ? ຊ່ວງຕອນແລງ ແລ້ວກໍເປັນຕອນເຊົ້າ. ໂອ້. ກໍຄືເຮັດວຽກເຮັດງານແລ້ວ ແບບວ່າເຮົາເຮັດວຽກເຮືອນເຮັດຊານແລ້ວກໍລົມກັນໄດ້. ໂອ້ ຖ້າເປັນຊ່ວງຄ່ຳໆ ອາດຈະເປັນແບບວ່າກິນເຂົ້າກິນນ້ຳແລ້ວພຸ້ນແຫຼະເນາະ. ໂດຍ. ຄືວ່າຕອນເຊົ້າກັບຕອນແລງ ຖ້າ FC ທ່ານໃດສະດວກລົມກໍ ທັກທາຍເຂົ້າມາຫານ້ອງເພິ່ນ ແລ້ວໄດ້ລົມຄຸຍກັນເປັນການສ່ວນຕົວ. ສ່ວນວ່າຊິໄດ້ເປັນຄູ່ຄອງຫຼືບໍ່ນັ້ນກະແລ້ວແຕ່ລົມກັນເນາະ. ມື້ນີ້ກໍລົມຝົນມາແຮງ ເອົາສ່ຳນີ້ກ່ອນ ໄວ້ພົບພໍ້ກັນອີກໂອກາດໜ້າ. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີ. ສະບາຍດີ.